ອັນນີ້ນ້ອງ ປ້າ ດຽວນີ້ນ້ອງກັບອີຕິກນີ້ເປັນຊະໃດ ກໍຊິເອົາກັນເປັນຜົວເປັນເມຍກັນເດີ? ເອີ ເຊົາ ເຊົາ ເຊົາ. ນ້ອງບໍ່ ນ້ອງບໍ່ເອົາ ບໍ່ ອີຕິກກໍບໍ່ເອົານ້ອງ ນ້ອງກໍບໍ່ເອົາອີຕິກ. ແລ້ວຖ້າສົມມຸດວ່າອີຕິກນີ້ໄປມີຜົວໃໝ່ນີ້ ນ້ອງກໍບໍ່ຄຽດຕິ? ບໍ່ຄຽດ. ເວົ້າແທ້ໆໄດ໋ ບໍ່ຄຽດໄດ໋ເນາະ. ບໍ່ຄຽດ. ບໍ່ຄຽດແທ້ໆເນາະ. ບໍ່. ຄັນອ້າຍຊົງນີ້ໄປມັກອັນເມຍນ້ອງຫັ້ນນະ ແລ້ວ ເມຍນ້ອງກໍ ເມຍຂ້ອຍກໍໂລດ. ຄັນເອົາແລ້ວ ນ້ອງກໍຊິບໍ່ຄຽດ. ບໍ່ຄຽດ. ບໍ່ຄຽດ. ຈັບມືກັນບັດນີ້ ເອົາ ຈັບມື ຈັບເລີຍ ຈັບມື. ແທ້ເຮົາຊື່ບໍ່ຊົງນີ້ ເຮັດຊ່ວຍດີໆ ເງິນນີ້ຊື້ໂຕປະມານ 200,000. ເອີ ຈະເອົາເງິນໃສ່ 200,000 ໃຫ້ ສົມມາ ໂຕເລີຍ. ເອົາແຫຼະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ໂອ້ ຄລິບນີ້ກໍເປັນຄລິບທີ່ບ່າວດຳຢາກໃຫ້ເຫັນການປ່ຽນແປງຂອງພີ່ນ້ອງເຜົ່າຕົງເຫຼືອງເຮົາເນາະ. ອັນນີ້ຄືອ້າຍຄູນເຮົາ ພີ່ນ້ອງເອີຍ ເພິ່ນກວດອະນາໄມເຮືອນເພິ່ນພຸ້ນ. ອ້າຍຊົງເພິ່ນກໍໄປອະນາໄມເຮືອນສາວຕິກພຸ້ນລະ ພີ່ນ້ອງເອີຍ. ມື້ນີ້ກໍຈະໄດ້ໂອ້ລົມທາງນີ້ ອ້າຍເຟືອງເພິ່ນກໍຈັດການທາງນີ້ເນາະ. ໂອ້ ຄັນບໍ່ມີຫຼາຍຄົນມາຊ່ວຍກັນນີ້ ຮົກ ບ້ານເຜົ່າຕົງເຫຼືອງນີ້. ດີໃຈ ດີໃຈທີ່ມີສອງແມ່ພໍ່ລູກມາຊ່ວຍ. ໂອ້ ເຮືອນອັນອ້າຍຄູນ ອ້າຍນຸ່ນນີ້ຂຶ້ນງ່າຍເດ້. ນີ້ອ້າຍນຸ່ນ ນ້ອງຢາກມາ ອັນນັ້ນ ອ້າຍຢາກມາລົມນ້ອງນີ້. ອັນນ້ອງສັກເອັມນີ້. ລົມວ່າເລື່ອງອັນບ່າວນຸ່ນກັບສາວຕິກ ພີ່ນ້ອງເອີຍ. ເນາະ ລົມເລື່ອງບ່າວນຸ່ນກັບສາວຕິກນະ ເພາະວ່າມື້ຄືນນີ້ບ່າວນຸ່ນໄດ້ໄປເຫັນອັນບ່າວຊົງໄປນອນຢູ່ເຮືອນສາວຕິກເນາະ ແມ່ນເນາະ? ນອນແທ້ ນອນທາງນອກ. ນອນທາງນອກເນາະ. ເອີ ບໍ່ໄດ້ນອນໃນຕິ? ບໍ່. ເຂົານີ້ ເຂົາ ເອີ ຊ່າງເຮັດເດ້ພີ່ນ້ອງ. ດຽວອ້າຍນຸ່ນສູບຢາແລ້ວກ່ອນເນາະ ພີ່ນ້ອງ. ໂອ້ ບ່ອນນີ້ກະວິວຫຼັກລ້ານພຸ້ນເດ້ພີ່ນ້ອງເອີຍ. ນີ້ພຸ້ນນະ ງາມ. ນ້ອງມຸກເນາະ ວ່າຊິມາຢູ່ ແຕ່ກະຊິບໍ່ກະແລ້ວພີ່ນ້ອງເອີຍ. ເອີ ຄືຊິບໍ່ຄື ບໍ່ໄດ້ເອົາໃຈລະ ຜູ້ໃດຊິຢູ່ກະຢູ່ ຜູ້ໃດບໍ່ຢູ່ກະບໍ່ອຶດຄົນຊິຢູ່ເນາະ. ໄດ້ແລ້ວບໍ່ນ້ອງ? ນັ່ງນີ້ ອ້າຍຊິລົມນຳ ທາງນີ້ ອ້າຍຊິລົມນຳ. ເອີ ຊິຂໍລົມ ຂໍອະນຸຍາດລົມອັນອ້າຍນຸ່ນກ່ອນເນາະ. ໂອ້ໂທ້ ພີ່ນ້ອງເອີຍ ມື້ນີ້ກະຢູ່ລໍຖ້າອັນຈັນສັກຈຶກເນາະ ເພິ່ນຊິມາ. ສັກຈຶກ. ເອີ ມື້ນີ້ອ້າຍກີແກ້ວກັບອ້າຍສັກຈຶກຊິມາ. ມາມື້ນີ້. ເອີ ມາມື້ນີ້. ໂອ້ ເພິ່ນຈະເອົາໂທລະທັດມາໃຫ້ອັນບຸນຫຼອດ ໃຫ້ອີຕິກ. ແນວນີ້ນ້ອງ ປ້າ ດຽວນີ້ນ້ອງກັບອີຕິກນີ້ເປັນຊະໃດ ກໍຊິເອົາກັນເປັນຜົວເປັນເມຍກັນເດີ? ເອີ ເຊົາ ເຊົາ. ເຊົາ. ນ້ອງບໍ່ ນ້ອງບໍ່ເອົາ ບໍ່. ອີຕິກກໍບໍ່ເອົານ້ອງ ນ້ອງກໍບໍ່ເອົາອີຕິກ. ແລ້ວຖ້າສົມມຸດວ່າອີຕິກນີ້ໄປມີຜົວໃໝ່ນີ້ ນ້ອງກໍບໍ່ຄຽດຕິ? ບໍ່ຄຽດ. ເວົ້າແທ້ໆໄດ໋ ບໍ່ຄຽດໄດ໋ເນາະ. ບໍ່ຄຽດ. ບໍ່ຄຽດແທ້ໆເນາະ. ບໍ່. ແລ້ວນ້ອງກໍອາດຊິບໍ່ໜີເຂົ້າປ່າຕິ? ບໍ່. ເອີ ຢູ່ຕາມນີ້ ຢູ່ຕາມນີ້ເນາະ. ແລ້ວຊອກເອົາເມຍຜູ້ໃໝ່ບໍ່? ອ້າຍຊິຊອກໃຫ້. ບໍ່ ນ້ອງກໍບໍ່ເອົາ. ມັນເປັນຫຍັງນ້ອງຈຶ່ງບໍ່ຢາກໄດ້ເມຍ? ນີ້ ກົງກົດນີ້ ແທ້ ເອີ ບໍ່ແຂງແທ້. ບໍ່ແຂງ. ອ້າວ ອ້າຍເຟືອງ ຮູ້ລະ ອ້າຍນຸ່ນວ່າບໍ່ເອົາເມຍນີ້ຍ້ອນຫຍັງ? ຂອງບໍ່ຂຶ້ນ. ໂອ້ ແທ້ໆແມ່ນບໍ່? ໂອ້ ຂອງບໍ່ຂຶ້ນ. ໂອ້ ອັນມັນຈະໄປສັ່ງມັນຕົວະຫຼອກ. ຕົວະບໍ່? ຕົວະ. ມື້ນັ້ນມັນກໍຍັງເອົາອອກມາຕະຫຼອດ ນະ. ຄັນຂ້ອຍບໍ່ເຫັນ ຂ້ອຍເຊື່ອ ຂ້ອຍເຫັນນະ. ບໍ່ ເມຍຫັ້ນບໍ່ມັກ ກ່ອນມັນຈະເວົ້າເດີ ຂ້ອຍຈະເວົ້າເນາະ. ຕອນນັ້ນ ຕອນທຳອິດ ອັນນ່າ ບ່າວນູນນີ້ເນາະ ເພິ່ນ ແຕ່ກີ້ນະ ເມຍນີ້ໝານລູກ. ໝານລູກແລ້ວນີ້ ເມຍຫັ້ນໄປຊອກກິນຊອກຢູ່ກໍໄປບໍ່ໄດ້ເນາະ ຄ້າງທ້ອງມີ ມັນ ລາວມີລູກຫັ້ນຄ້າງທ້ອງແລ້ວນະ ບ່າວນູນ ແລ້ວກະວ່າໄປ ເມຍວ່າໄປທ່ຽວສາວຕະຫຼອດ ບໍ່ມາເບິ່ງຕົວເອງ. ບັດນີ້ເມຍວ່າເຈັບໃຈເນາະ ຢາກກິນຫຍັງກໍບໍ່ໄດ້ກິນເນາະ. ນະ ບ່າວນູນໄປຊອກເງິນໄດ້ ແລ້ວກໍໄປກິນເຫຼົ້າ ແລ້ວກໍໄປຊີ້ຜູ້ສາວ ໄປຈ້ຳແຈະຜູ້ສາວ ແລ້ວເມຍຄຽດ ຂີ້ໜ້າຍນະບ່າວນູນ ບໍ່ຢາກເອົານະບ່າວນູນ. ແມ່ນແທ້? ແມ່ນບໍ່? ແມ່ນ. ແລ້ວເພິ່ນກໍຂີ້ໜ້າຍ ບ່າວນູນມາຈະມານອນ ມັນກໍວ່າບໍ່ມັກຮ້ອນ ກີດປຽກ. ໜ່ວຍ ໄປຈຶ່ງນູນນີ້ ບັດນີ້ບ່າວນູນກາຍມາ ໃຈມັນແຕກແລ້ວບັດນີ້ ເມຍເຮັດແບບນີ້ແຫຼະ ໃຈແຕກແລ້ວ ບໍ່ຢາກເອົາແລ້ວ ມັນບໍ່ຢາກເອົາເມຍ ຕົວນີ້. ແມ່ນບໍ່ນູນ? ແມ່ນ. ນະ ແລ້ວຄັນໄປຫາຜູ້ໃໝ່ເດ້ ຄັນມີຜູ້ໃໝ່ ຜູ້ສາວຜູ້ໃໝ່ມາມັກນີ້ເອົາບໍ່? ຜູ້ໃໝ່ນີ້ກໍ ລຸ້ນບ່າວນູນນີ້ໄປເອົາຄົນລາວເຮົາກໍໄດ້ ລາວນີ້ໄດ້ ເຮັດວຽກນີ້ ໂອ້ໂທ້ ສຸດຍອດ. ຢ່າຊອກເອົາຄົນລາວເດີ ອ້າຍຊິຊອກໃຫ້. ຄັນວ່າ ເຮົານະ ແຕ່ວ່ານ້ອງຕ້ອງເປັນນ້ອງໃດ໋ ມື້ໜຶ່ງໄປເອົາເມຍມາຢູ່ນີ້ແລ້ວ ມື້ໜຶ່ງໜີໄປປ່າຕະຫຼອດ ໄປຕິກບໍ່ໄດ້ ເປັນແມ່ຮ້າງ ໂອ້ ຕົ້ນຊາດເຂົາໃດ໋. ສະເພາະລາວນີ້ເອົາຄົນລາວເຮົາກໍໄດ້. ແຕ່ວ່າອ້າຍຮູ້ເຫດການຕົວນີ້ນີ້ ອີຕິກເລົ່າໃຫ້ອ້າຍຟັງເດີ. ບໍ່ ອີຕິກບໍ່ໄດ້ເລົ່າແຫຼະ. ແລ້ວອ້າຍຍັງຮູ້ຊັ້ນ? ມັນເວົ້າໃຫ້ເຮົາຟັງແຫຼະ ບັດນີ້ເຮົາຄອຍວິໄຈເບິ່ງ ໄຈເບິ່ງແລ້ວເຮົາຮູ້. ແລ້ວມື້ນີ້ເວົ້າໃຫ້ຟັງນະ. ແລ້ວແທ້ຈິງນີ້ກໍແມ່ນຄວາມຈິງເດ້. ແຕ່ຕົວຈິງມັນວ່າຕົວເອງມັນບໍ່ຂຶ້ນ ຕົວນີ້ມັນຕົວະແລ້ວມັນກໍຂຶ້ນ. ແຕ່ຄວາມມັນຢາກໄປສຸດ ມັນຢາກໄປຫາເມຍ ໄປລະເມຍຫັ້ນ ໄປລະໃຈຮ້າຍເນາະ. ຄືມັນວ່າຢູ່ພຸ້ນ ມັນຈະໄປນອນນີ້ ຈະໄປຫັ້ນນອນຫາເມຍ ເມຍກໍເອົາກັນຊອກຕັກເອົາ ບັດນີ້ມັນເຈັບ ກາຍວ່າຕັດສິນໃຈຕົວເອງເລີຍນະ ບໍ່ຢາກໄປຫາ. ແບບຄິດແນວນີ້. ເຫິງມາມັນເປັນແນວນີ້ແລ້ວ ບໍ່ກ້າໄປເລີຍ ບໍ່ຢາກໄດ້ເລີຍນະ ເນາະ ນູນເນາະ. ແລ້ວດຽວນີ້ຄັນສົມມຸດວ່າອີຕິກມັກບັກຊົງນີ້ ຫາເອົາກໍບໍ່ຄຽດຕິ? ບໍ່ຄຽດ. ມັນກໍເວົ້າມື້ຄືນເດ້ ມື້ຄືນມັນກໍເວົ້າເດ້. ມັນວ່າ ຊົງໄປຫຍັງ? ເອົາ ໂຕໄປຊອກພວກແມ່ ຂ້ອຍຊິນອນ ຢາກນອນ ມັນໄດ້ເຫຼົ້າສອງປ໋ອງເນາະ. ເພິ່ນເງິນເພິ່ນກໍມາຮອດໄດ້ເງິນນະ ຮອດວ່າເພິ່ນກໍຊື້ເຫຼົ້າສອງປ໋ອງ. ແສນເທົ່າໃດ? 170,000. ຮອດວ່າ ແລ້ວກໍເອົາມາຫັ້ນ ແລ້ວເພິ່ນໄປຊອກບັກຊົງເນາະ ໄປຊອກເອົາ. ໄປຖາມ ອາ ຊົງນອນເຊີນອນນຳແມ່ຕິ? ມັນວ່າ ປ້າ ບໍ່ນອນນະ ໄປນອນເຮືອນໄອ້ຕິກພຸ້ນຕິ ນອນເຮືອນໄອ້ຕິກພຸ້ນແຫຼະ. ອ້າວ ລະວ່າຄັນນອນເຮືອນໄອ້ຕິກແຫຼະ ຄືມັນນອນພຸ້ນ ບໍ່ຄືມັນນອນນຳເຮົາສອງຄົນແຫຼະ ມັນວ່ານີ້ນະ. ເມື່ອຄືນນີ້ມີ ຢູ່ນີ້ແຫຼະ ສອງບ່າວນີ້ຫາກັນນອນນີ້ເດີ. ແລ້ວພໍ່ບຸນໄທກັບອັນແມ່ນົກໃຫຍ່ ຄັນມາກະເຮົາກໍນອນນອກນີ້ ນອນຢູ່ເນີກໍໄດ້ ສອງຄົນເຮົາອອກມານອນນອກກໍໄດ້. ເອົາຜູ້ປະຈຳນອນໃນ ຜູ້ປະຈຳນອນໃນ ເຂົ້ານີ້ຫົວດົນໆເຂົ້າມາເທື່ອໜຶ່ງເນາະ ມາແລ້ວມື້ໜຶ່ງເຂົາກໍໄປ ເຂົານອນນີ້ເອົາ. ສັດກໍມີລະ ສັດກໍເອົາມາປູກັນ ແລ້ວສອງຄົນພາກັນນອນໃນເດີ. ສອງໜຸ່ມໂສດນອນນຳກັນ. ມັນກໍຍັງວ່ານຳ ສົ່ງດັກກະໂຫຍມາປະນອນນີ້ ເດປອນລຸມກີດະ ກໍຍັງ ຄົນບໍ່ດີປະລະ ເຮົາສອງຄົນນອນເຮົາປະດຽວກັນ ເຮົາມື້ໜ້າເອົາເມຍ ຜູ້ໜຶ່ງນອນນອກ ຜູ້ໜຶ່ງນອນເນີ ແນ່ ກໍເວົ້າສອງຄົນ ເອົາລະ. ແນ່ ຕອນນີ້ຕອນສອງຄົນນີ້ບໍ່ໄດ້ເມຍນະ ພາກັນນອນນຳກັນ ແລະ ສົມມຸດໄອ້ນູນໄດ້ໄປໄດ້ເມຍກ່ອນເນາະ ໄອ້ນູນຕ້ອງ ໄອ້ເຟືອງຕ້ອງເອົາມານອນນອກ ແລະ ຄັນພໍ່ບຸນໄທມາ ໃຫ້ໄອ້ເຟືອງໄປນອນຫັ້ນກ່ອນກໍໄດ້ເນາະ ຫຼືວ່າໃຫ້ພໍ່ບຸນໄທໄປນອນພຸ້ນກໍໄດ້ເນາະ ມັນເຢັນດີເນາະ. ຄ່ອຍວ່າກັນ. ຄັນມີເມຍທັງສອງຄົນ ແຕ່ປະທານນອນ ເຮົາເຮັດວຽກໄດ້ພ້ອມກັນເລີຍ. ແມ່ນລະ ດີໃຈ ດີໃຈ ແຕ່ວ່າແນວໃດນີ້ ແຕ່ວ່າແທ້ຈິງນ້ອງກໍຍັງມັກເນາະ ອີຕິກເນາະ ນ້ອງຍັງມັກບໍ່? ອັນນີ້ນ້ອງບໍ່ມັກ. ບໍ່ມັກແທ້ໆ. ແຕ່ອີຕິກນີ້ມັກນ້ອງບໍ່ ອີຕິກນີ້? ບໍ່ມັກ. ບໍ່ມັກ ທຸກຄົນຊິບໍ່ມັກກັນ. ບໍ່ມັກກັນ. ເພາະວ່າມັນຄືນາຍອັນນ່າ ບ່າວນຸ່ນ ມັນມັນລູກອັນ ນຸ່ນໄປທ່ຽວອັນ ຕັດຈິດໃຈໝົດແລ້ວ. ຕັດສິນໃຈໝົດແລ້ວເນາະ ແຕ່ຄັນເຂົາເອົາກັນກໍຢ່າເຂົາເນາະ ບໍ່ຄຽດແລ້ວເນາະ. ແລ້ວບັດນີ້ ເຂົາວ່າເຂົາເອົາກໍຢ່າ ບໍ່ຕ້ອງແຕ່ງ. ແຕ່ງຢູ່ພຸ້ນເນາະ. ບໍ່ໃຫ້ແຕ່ງເລີຍ. ບໍ່ໃຫ້ແຕ່ງ ຄັນແຕ່ງແລ້ວນ້ອງຊິໄປປະ. ບໍ່ ວ່າແຕ່ງກໍໄດ້ ເອົາຊື້ເບຍ ມາກິນນຳກັນເນາະ ເອົາມາກິນ ລັງໜຶ່ງບໍ່ ກິນຢູ່ນີ້ ຜູກແຂນນຳກັນ ແລ້ວກໍຄ່ອຍເບິ່ງ ຄັນເຂົາເອົາກັນເນາະ ຄັນເຂົາບໍ່ເອົາກັນກໍ ຢ່າມັນ ຢ່າມັນ. ແລ້ວກໍ ແລ້ວນ້ອງທີ່ວ່າບໍ່ຄຽດ ບໍ່ຄຽດໃຫ້ບັກຊົງ ບໍ່ຄຽດໃຫ້ອີຕິກ ບໍ່ຄຽດໃຫ້ອ້າຍ ບໍ່ຄຽດໃຫ້ຜູ້ໃດເລີຍເນາະ. ບໍ່ຄຽດຫຍັງ ແລ້ວຄັນນ້ອງຢາກໄດ້ເມຍລະບອກອ້າຍເດີ ບອກອ້າຍ ອ້າຍຊິຊອກຜູ້ລາວມາໃຫ້ ແຕ່ວ່ານ້ອງຕ້ອງເປັນນ້ອງໄດ໋ ບໍ່ໄດ້ວ່າເອົາລາວລະໄປກິນຢູ່ປ່າຢູ່ປ່າຕະຫຼອດນີ້ບໍ່ໄດ້ເດ້ ເອົາເມຍມາຢູ່ ຢູ່ຕົ້ນເຂົາໃດ໋. ເຂົາມື້ໜຶ່ງບໍ່ຢູ່. ດີໆ ຊົມເຊີຍນ້ອງ ຄັນຊັ້ນອ້າຍກະດີໃຈນຳເດີ. ອ້າຍກະຊິບໍ່ເປັນຫ່ວງ ອ້າຍເປັນຫ່ວງຢ້ານແຕ່ວ່ານ້ອງ ໂອ້ ໝໍນີ້ມາເອົາເມຍເຮົາອີ່ຫຍັງຕ່າງຫັ້ນນາ. ບໍ່ເປັນຕິ? ບໍ່ເປັນຫຍັງ ມັນກໍວ່າເປັນຄື ບໍ່ເປັນລະເນາະ. ດີລະຊັ້ນນະ ຄັນເວົ້າແນວນັ້ນນະ ກໍເຂົ້າໃຈກັນລະ. ອົດທົນເດີ ຊອກເອົາເມຍຜູ້ໃໝ່ຊັ້ນນະເນາະ. ແລ້ວມື້ແລງນີ້ໃຫ້ອັນບັກຊົງໄປນອນນຳອີຕິກເລີຍເນາະ. ເພາະວ່າມື້ຄືນເຂົາກໍໄປນອນນຳກັນມາແລ້ວເນາະ. ອັນນີ້ກໍສອງຄົນ ແລ້ວກໍສອງຄົນພຸ້ນ ແຕ່ວ່າແຕ່ລະຫຼັງເຕັມ ສະບາຍເຮົາ ແຕ່ວ່າແຕ່ລະຫຼັງເຕັມແລ້ວເດ້ອ້າຍ. ເຫັນວ່າບໍ່ຢ້ານແຫຼະ ຊິບໍ່ມີຄົນຢູ່ນີ້ ແຕ່ວ່າເຕັມແລ້ວເດ້. ເຕັມແລ້ວເດ້. ນີ້ ບ່ອນນ້ອງຢູ່ນີ້ສະບາຍເດ້ ເຫັນບໍ່ ລົມພັດເຍີຍເຊີຍເນາະ. ນີ້ ເບິ່ງ ມາຈັບມືກັນດູ ບໍ່ຄຽດກັນນະ ມາຈັບມືກັນດູ. ມານີ້ ມານີ້ ມາຫາອ້າຍ ມານີ້ ມາ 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 ມາ. ດຽວນີ້ອ້າຍຊິລົມເດີ. ມານັ່ງຫັ້ນ ນັ່ງໝໍ້ກັນຫັ້ນ ນັ່ງຫັ້ນ ນັ່ງຕິດກັນຫັ້ນເລີຍ. ອ້າຍຊິໂອ້ລົມ ນັ່ງລົງເລີຍ. ນັ່ງໝໍ້ກັນເລີຍກໍໄດ້. ມາເບິ່ງກ້ອງໄດ້ ອ້າຍຖ່າຍຮູບໄດ້. ດຽວນີ້ ຖືວ່າດຽວນີ້ອັນອ້າຍໄດ້ລົມແລ້ວ ອ້າຍໄປຖາມອີຕິກແລ້ວເນາະ ອ້າຍວ່າມັກນ້ອງບໍ່ຊັ້ນນະເນາະ. ແລ້ວລາວວ່າຊີ້ ລາວວ່າ ບ້າ ເບິ່ງກ່ອນ ລາວວ່ານະ ເບິ່ງຄັນໜຶ່ງ ຄັນບໍ່ກິນເຫຼົ້າ ສອງ ຄັນບໍ່ຂີ້ຄ້ານ ສາມ ບໍ່ມັກໄປປ່າ ແລ້ວມັນຊິເອົາ ແຕ່ມັນຕ້ອງຂໍເວລາເບິ່ງເດ້ ອີຕິກນະ ມັນ ແລ້ວບັດນີ້ ຖືວ່າມື້ຄືນນີ້ນ້ອງໄປຫຼິ້ນນະ ໄດ້ໄປນອນເຮືອນນະ ກໍຖືວ່າສົມຄວນແລ້ວ ມັນໃຫ້ນອນສ່ຳນັ້ນນະ. ຜູ້ອື່ນບໍ່ມີໃຜໄດ້ໄປນອນໃດໃດນ້ອງ ນອກຈາກພໍ່ແມ່ເຂົາ ແລ້ວກໍລູກຫຼານຂອງເຂົາ. ແລ້ວບັດນີ້ຫັ້ນມາລົມອັນບ່າວນູນແລ້ວ ບ່າວນູນກໍວ່າ ຄັນວ່ານ້ອງມັກເນາະ ລາວກໍບໍ່ຄຽດ ເພາະອີຕິກລາວກໍບໍ່ມັກອັນບ່າວນູນແລ້ວ ບ່າວນູນກໍບໍ່ມັກສາວຕິກແລ້ວ ຫັ້ນນາ. ແລ້ວກໍໃຫ້ນ້ອງເປັນນ້ອງຫັ້ນແຫຼະ ແລ້ວບ່າວນູນແທ້ແນວໃດກໍບໍ່ເອົາແລ້ວເນາະ. ບໍ່ເອົາລະ. ແລ້ວກໍຄັນວ່າ ຄັນອ້າຍຊົງນີ້ໄປມັກອັນເມຍນ້ອງຫັ້ນນະ ແລ້ວ ເມຍນ້ອງກະ ເມຍຂ້ອຍກໍໂລດ. ຄັນເອົາແລ້ວ ນ້ອງກໍຊິບໍ່ຄຽດ. ບໍ່ຄຽດ. ບໍ່ຄຽດ. ຈັບມືກັນບັດນີ້ ເອົາ ຈັບມື ຈັບເລີຍ ຈັບມື. ແທ້ເຮົາຊື່ມາສົ່ງນີ້ ເຮັດຊ່ວຍດີໆ ເງິນນີ້ຊື້ໂຕຂອງລ້ານ 2 ແສນ. ຈະເອົາເງິນໃສ່ 2 ແສນໃຫ້ ສົມມາ ໂຕເລີຍ. ເອົາແຫຼະ ຜູ້ເອົານະ. ມັດແຂນໂຕເລີຍ. ຄັນເຂົາຮັກເນາະ ແລ້ວຄັນເຂົາບໍ່ມັກກໍບໍ່ຊ່າງຊິວ່າເຂົາເນາະ. ແຕ່ວ່າສຳຄັນອີຕິກ ອີຕິກມັນບໍ່ມັກຄົນຂີ້ເຫຼົ້າ ບໍ່ມັກຄົນໄປປ່າ ບໍ່ມັກຄົນຂີ້ຄ້ານໄດ໋ ຊົງເບິ່ງໄດ໋. ເພາະວ່າມັນວ່າ ຕິດຕາມເບິ່ງຕະຫຼອດ. ແນ່ ຜ່ານມານີ້ກິນຫຼາຍໄດ໋ ຊົງ. ເຊົາໄດ໋ບັດນີ້ນະ ຕົວເອງຈະເປັນຄອບເປັນຄົວ. ມັນບໍ່ໄດ້ມາ. ໂອ້ ດີໃຈ ດີໃຈ. ຊັ້ນແລ້ວວ່າ ແຕ່ວ່ານ້ອງນີ້ແນວໃດກໍບໍ່ຄຽດ ແນວໃດກໍບໍ່ຄົນເນາະ. ບໍ່ຄົນ. ແລ້ວຄັນມື້ຄ່ຳນີ້ ຄັນອ້າຍຊົງນີ້ເອົາເຄື່ອງໄປນອນພຸ້ນເລີຍ ແລ້ວກໍບໍ່ຄຽດຕິ? ບໍ່ຄຽດ. ບໍ່ຄຽດເລີຍເນາະ. ເອົາເຄື່ອງບໍ່. ມັນກໍຍັງວ່າ ຄັນນອນຢູ່ພຸ້ນ ເອົາຜ້າເສື່ອນີ້ໄປໝົດ ບໍ່ປານນີ້. ແນ່ ຊັ້ນແນ່ ຊົງມື້ແລງນ້ອງກະໄປລົມອີຕິກວ່າ ໂອ້ ຕິກ ອັນມື້ແລງອັນ ອ້າຍຊິຂໍມານອນເຝົ້າເຮືອນຖ້າເດີ ເບິ່ງນຳ ແລ້ວກໍຈະເອົາເຄື່ອງໄປນອນຫັ້ນເນາະ. ທຳອິດເຮົາກໍນອນນອກກ່ອນເນາະ ນອນນອກ ແລ້ວກໍກາງມຸ້ງນອນນອກ. ນີ້ ຕົວນີ້ມາ ເຮົາຄືເຮົາກອງກິນເດີ ໃສ່ເຮົານະ. ແລ້ວກໍບໍ່ຄຽດແທ້ເນາະ. ເອົາເທື່ອເລີຍ. ຈິງໆເລີຍ. ເວົ້າຈິງໆ ບໍ່ນຶກວ່າ ອ້າວ ຮອດຍາມເຂົາເອົາກັນແລ້ວຄຽດ ບໍ່ເອົາໃດ໋. ນ້ອງແທ້ ຄັນນ້ອງຢາກໄດ້ເມຍຜູ້ມາກໍບອກອ້າຍ ອ້າຍຊິຊອກໃຫ້. ຊື້ໄດ້ບໍ່ໄດ້ກວນ. ປອງໜຶ່ງ ເຮົາເປັນປອງໜຶ່ງເນາະ. ຕາມ ໃຜຊິຕາມເບິ່ງ. ບໍ່ ຄັນວ່າມັກ ໄປເອົາກັບຫຍັງ ຄັນວ່າມັກວ່າຮັກແລ້ວກໍຄືວ່າແຫຼະ ກໍເບິ່ງຕົວຈິງເນາະ. ຜູ້ຍິງວ່າ ມັກ. ຂຶ້ນກັບຜູ້ຍິງຫັ້ນແຫຼະນ້ອງ ເຫັນບໍ່? ຂຶ້ນກັບຜູ້ຍິງ. ເພິ່ນເຮົາກໍບໍ່ມັກ ວ່າມັກແຮງ ຜູ້ຍິງຈັບແຂນດຶງໄປເລີຍ. ເຂົາກໍບໍ່ຢາກເຮັດ ເຮັດໄດ້. ທີລະນ້ອງເອີຍ ຄັນວ່າອັນນັ້ນກໍກະຈ່າງແຈ້ງນຳກັນນັ້ນເດ້. ໂອ້ ສາວລີເພິ່ນລ້າງຖ້ວຍໄປແລ້ວເນາະ. ໂອ້ ລືມໃຫ້ເບິ່ງພີ່ນ້ອງເອີຍ ລ້າງຖ້ວຍຕັ້ງແຕ່ເຊົ້ານີ້ ມັນແລ້ວ ອັນນັ້ນກໍໄດ້ ອັນນັ້ນກໍຄູ່ແຕ່ຊິໄປປ່າ. ອ້າຍວ່າ ເອີ ໄປກໍໄປ ອ້າຍກໍບໍ່ຫ້າມ ເຫັນບໍ່? ຊວນເຂົາ ບັດນີ້ ໄປໄຊຍະ ໃສ່ຄົນບາງວັນລະໄປ ອາວາມກໍໄປລະ. ກໍຖືວ່າສາວລີກໍເປັນຕົ້ນເປັນໂຕແລ້ວດຽວນີ້ ແນວນີ້ແຫຼະພີ່ນ້ອງເອີຍ ບາງເທື່ອ ເມື່ອຄືນວັນນັ້ນເນາະ ຕຶງຕັງ ຕຶງຕັງ ບໍ່ຫຼັບໂອ້ເນາະ. ອັນນັ້ນແທ້ ບໍ່ໃຫ້ຜົວເຈະ ຮ້າຍ. ເບິດຈັກໂມງວ່າຈະຕື່ນ 4 ຢ່າ ຈະເວົ້າໃຫ້ຟັງ ດຽວນີ້ແນ່ເດີ ເອົາ ເວົ້ານີ້ ຕອນອັນອ້າຍໄລ່ບໍ່ຢູ່ເນາະ ດຽວນີ້ອີ່ຫຼີນີ້ນະ ມັນມັກອ້າຍຊົງ ມັນມັກນ້ອງອີ່ຫຼີນະເດີ ແລ້ວບັດນີ້ພວກນ້ອງ ແມ່ນເນາະ ເບິ່ງເອົາ ພວກນ້ອງໆຄືກັນ ນ້ອງໄປບອກວ່າຊິ ຄັນອີ່ຫຼີມັນມາຕົ້ມເອາະຕົ້ມບອຍນ້ອງ ມາເວົ້າແບບຜູ້ບ່າວຜູ້ສາວນະ ເຮົາບອກເລີຍວ່າ ລີ ເອື້ອຍບໍ່ຕ້ອງເຮັດແນວນັ້ນ ເອື້ອຍມີຜົວແລ້ວ ນ້ອງນີ້ເປັນນ້ອງຊີ້ເດີ ອ້າຍຊົງຄືກັນ ອ້າຍຊົງກໍ ອ້າຍບອກແລ້ວ ອ້າຍຊົງກໍບອກແລ້ວວ່າ ບໍ່ເຮັດແນວນັ້ນ ເຈົ້າມີຜົວແລ້ວ ສະນັ້ນເຮົາສອນອີ່ຫຼີວ່າບໍ່ໃຫ້ເປັນຄົນທີ່ວ່າຢາກໄດ້ຫຼາຍຄົນ ສະນັ້ນຄັນຫຼາຍຄົນກໍເອີ້ນເປັນຄົນບໍ່ດີ ເພິ່ນບອກເຂົາ ເຫັນບໍ່ ມັນນັດນ້ອງວ່າເຮົາໄປເກັບໝາກມ່ວງໄປຫຍັງແມ່ນບໍ່ ສະນັ້ນນ້ອງບໍ່ໄປ ນ້ອງວ່າບໍ່ເຮັດນັ້ນນະບໍ່ດີ ຟ້າຜ່າ ຕົວເອງມີຜົວແລ້ວຊີ້ເດີ ໄມ້ລົ້ມຫັບທຶບຕາຍຊີ້ ແບບອີຕິກວ່າເດ້ ອີຕິກວ່າ ໂອ້ ໄປຢຽບໝາກຫີນ ມື່ນ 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 ອີຕິກນີ້ມັນເປັນຄົນພິຖີພິຖັນເດ້ ຜູ້ໃດຈະເຂົ້າໄປຫາມັນຍາກທີ່ສຸດນ້ອງ ອີຕິກນະ ເປັນຄົນຮັກສາເນື້ອຮັກສາຕົວ ເຫັນບໍ່ ມື້ນັ້ນເນາະ ອ້າຍໄປ ພໍແຕ່ໄປແປັດຊີ້ນໜຶ່ງ ມັນດ່າເດ້ວ່າ ໄປຈັບເຮົາເຮັດຫຍັງ ໄດ໋ ມັນວ່ານະ ຈັບ ມັນເວົ້າບັກຮ້າຍແລ້ວ ມັນເວົ້າໃຫ້ອ້າຍຟັງນະ ແລ້ວບັດນີ້ອ້າຍຈຶ່ງໄປບອກອ້າຍເຟືອງ ນັ້ນແຫຼະ ສາວຕິກອັນຕະລາຍເດ້ ບໍ່ແມ່ນເຮົາຊິ ເອົາ ຂຶ້ນເຮືອນເມີນະ ເອົາບ່າວນາບ່າວນູນໄປນອນເດີ ຈັບເນາະ ຈັບແຂນ ຕອກແຂນເນາະ ເອົານາບ່າວນູນໄປນອນ ຂຶ້ນເຮືອນເມີນະ ໄດ້ເຮືອນເມີ ພາກັນຢູ່ຮັກກັນ ວ້າວ ບອກອັນເພິ່ນນຳ ເພິ່ນວ່າເຂົາຈັບເຮົາ ເປັນວຸ່ນເປັນວາຍມາບອກນ້ອງເດ້ ເອົາ ໂອ້ໂທ້ ອັນນີ້ແຫຼະ ຜູ້ໃດເຮັດຫຍັງບໍ່ໄດ້ ສາວຕິກ ຄັນວ່າລາວບໍ່ມັກເດ້ ຄັນອັນດຽວນີ້ລາວເປີດໃຈໃຫ້ນ້ອງແລ້ວ ສະນັ້ນນ້ອງຕ້ອງເປັນຄົນດຸໝັ່ນ ແນວນີ້ແຫຼະ ເຫັນບໍ່ ມື້ວານນີ້ລາວເຫັນນ້ອງໄປເສຍຫຍ້າ ແລ້ວມາເຫັນນ້ອງອະນາໄມຕາມຫໍຕາມເຮືອນ ລາວວ່າສົມຄວນທີ່ຈະເປັນອັນຜູ້ດູແລລູກເຕົ້າຄອບຄົວໄດ້ເດ້ ລາວຄົນສະຫຼາດເດ້ ແຕ່ວ່າລາວກໍຄ່ອຍເບິ່ງເດ້ ລາວວ່າບໍ່ແມ່ນວ່າຊິເບິ່ງມື້ນີ້ແລ້ວຊິນອນຫຍັງຕ່າງ ຄ່ອຍເບິ່ງກ່ອນອ້າຍ ຄົນດີຫຼືບໍ່ດີໄດ໋ ສາວຕິກນະ ລາວເປັນຄົນແບບນັ້ນ ແລ້ວບັດນີ້ຄັນລາວມີວຽກ ລາວມີຄົນພາເຮັດວຽກນະ ລາວກໍເຮັດ ສາວຕິກ ປີໜ້າພວກນ້ອງນະ ຄັນວ່າເຮັດສວນນະ ພວກນ້ອງຢາກເອົາບ່ອນໃດ ພວກນ້ອງກໍເຮັດເອົາເປັນຂອງພວກນ້ອງເລີຍ ແບ່ງຂອງໃຜຂອງມັນເລີຍນະ ປີໜ້ານີ້ນະ ອັນໃດຂາຍໃຜຂາຍມັນ ຜູ້ໃດຢາກໄດ້ແນວໃດກໍຂາຍເອົາ ແລ້ວພໍປີໜ້າເຮົາເລັງໃຫ້ມັນມີນາເຮັດກິນ ຈຸດສູນກາງ ແລ້ວເຮົາມີເຂົ້າກິນ ແລ້ວເລື່ອງເງິນນີ້ພວກນ້ອງພາກັນເຮັດເອົາໃຜເອົາມັນ ແລ້ວເລື່ອງຂອງຢູ່ຂອງກິນນີ້ເຮົາກໍນີ້ ປີໜ້າແບ່ງເນາະ ແບ່ງຂອງໃຜຂອງມັນ ໄອ້ນູນນະ ຄັນບໍ່ໄປປ່ານະ ຄັນບໍ່ອັນນັ້ນນະ ອ້າຍປະກາດວ່າ ໂອ້ ດຽວນີ້ບ່າວນູນໂສດເດີ ຢາກໄດ້ເມຍຊີ້ ບໍ່ອຶດຄົນຊິມາເອົານະ ແຕ່ວ່ານ້ອງຕ້ອງເປັນນ້ອງໃດ ຄືອ້າຍວ່າ ອ້າຍເປັນຫ່ວງ ເອົາເມຍມາເນາະ ມາຢູ່ນີ້ ປະໄປກິນເຫຼົ້າ ໄປປ່າໄປຫຍັງ ບໍ່ຢູ່ນຳເມຍຊີ້ ໂອ້ ເຂົາບໍ່ມັກກິນເຫຼົ້າແລ້ວເດ້ ເອົາແລ້ວລູກເຂົາໄປເອົາມັກ ນີ້ໃຈຮູ້ກໍເບິ່ງ ອັນນ່າ ຜົວອັນອີອັນນັ້ນນະ ຢູ່ເຮືອນອັນນ່າ ອ້າຍອັນນັ້ນນະ ບ່ອນເຮົາຄ້າໄກ່ ມັນກໍຍັງມານັ່ງໝໍ້ເຮົາຊ່ຳນີ້ ນັ່ງມາໝໍ້ຊ່ຳນີ້ ມັນວ່າ ຜົວເຮົາຢູ່ຄິງມີແຕ່ເຫຼັກ ແລ້ວຮອດ 10 ປາຍປີບໍ່ໄປປາດ ເຫຼົ້ານີ້ກິນປາດໂທ້ ມັນເຢັນນະ ຊ່ຳນີ້ເນາະ ສູ່ກິນນະ ມັນກໍວ່າ ຍອມ ມັນວ່າ ຜົວຕົວເອງ ມັນນີ້ມີເມຍເຈັດຄົນແລ້ວເດ້ ບັກອັນນີ້ນະ ເຈັດຄົນນະ ຜູ້ໃດນະ ເຄີຍອັນ ບໍ່ແມ່ນລູກເຂີຍເນາະ ອາເລັກ ລໍເກີອາເລັກ ເອົາມາເຊນີ້ ກາງເຮັດດັກປະຫາກັນ ຮັກຕະຫຼອດບໍ່? ບໍ່ຮັກແລ້ວ ຢູ່ໃນຄິງມັນໄດ້ 10 ປາຍປີແລ້ວ ມັນບໍ່ປາດອອກນະ ເພາະວ່າແຕ່ກີ້ຂັບລົດປິ່ນເນາະ ຄິງມາຢູ່ນີ້ມັນເຂົາໃສ່ເຫຼັກເດ້ ແມ່ນເມຍມັນຫັ້ນເປັນນ້ອງເນາະ ນ້ອງເມຍອັນນ່າ ບັກອັນນັ້ນນະ ພໍ່ຫວານຫັ້ນນະ ມັນສັ່ງຂັບລົດຈົກ ສັ່ງຂັບ ແຕ່ກີ້ມັນ ເຂົາມີລົດໄດກໍເນາະ ເຂົາຂາຍລົດໄດແລ້ວຊື້ລົດຊິງ ແລ້ວຄິງມັນ ເຂົາໃສ່ເຫຼັກນີ້ໄດ້ 10 ປາຍປີແລ້ວ ບໍ່ກ້າໄປປາດ ລະວ່າມັນກາຍກຳນົດແລ້ວເດ້ ບໍ່ໄດ້ແລ້ວ ມັນຊຶມເຂົ້າອັນເຫຼັກນະ ມັນຈອດ ມັນຕິດກັບເຫຼັກແລ້ວນະ ສະນັ້ນແຫຼະ ເລື່ອງກິນເຫຼົ້າກິນຢາສຳຄັນ ອ້າຍຊົງເດີ ເຮົາ ນ້ອງເປັນຄົນທີ່ວ່າມາຢູ່ນຳບ້ານນຳເມືອງດົນແລ້ວ ນ້ອງກໍອາດຈະເຂົ້າໃຈ ເວົ້າໜ້ອຍກໍເຂົ້າໃຈຫຼາຍແລ້ວເນາະ ອ້າຍນຸ່ນຄືກັນເດີ ຄັນວ່າຊິເອົາເມຍກໍຕ້ອງພະຍາຍາມຕັ້ງໃຈເອົາ ອ້າຍຄູນຄືກັນ ຕໍ່ໄປນີ້ຄັນອ້າຍຄູນຄັນຢາກໄດ້ເມຍກໍເອົາໄດ້ ຄັນວ່າທຸກພວກນ້ອງເປັນພວກນ້ອງໃດ ຖືວ່າກະຈ່າງແຈ້ງແລ້ວເນາະ ເລື່ອງສາວຕິກນະເນາະ ກະຖືວ່າຄັນເອົາກະເອົາໄດ້. ໄປຍົກອັນນັ້ນໄປໄວ້ປະຢູ່ພຸ້ນ. ໃສ່ກຸນຍົກໄປ. ນັ້ນໆເນາະ ຂອບໃຈຫຼາຍເດ້. ໂອ້ ອະນາໄມເຮືອນກ້ຽງໝົດເລີຍພີ່ນ້ອງເອີຍແນ່. ພໍ່ດອຍຈັນປ້າ ຫົວ ພໍ່ດອຍຈັນມີເຮືອນຢູ່ແລ້ວ ແຕ່ມັນອວຍນະ ສູບຢາຖິ້ມໃນ ໄອ້ຄູນວ່າ. ແຖວພໍ່ເຖົ້າ ຕັດກະປ໋ອງນະພໍ່ເຖົ້າ ຕັດກະປ໋ອງແລ້ວ ນ້ອຍສ່ຳນີ້ ເຮົາສູບໄດ້ເຊີ ສູບເຊີ ເຮົາຖິ້ມກາງເຮືອນນີ້ແມ່ນ ແມ່ນແຫຼະ. ກະປ໋ອງ ກະປ໋ອງນ້ຳ. ເບິ່ງ ເຮົາປູພື້ນແລ້ວ ເຮົາເຮັດຕຽງໃຫ້ລາວເນາະ. ເຂົານອນຢູ່ລຸ່ມເອົາ. ແມ່ນແຫຼະ ຄົນເຖົ້ານີ້ນອນຢູ່ລຸ່ມ ເພື່ອຫຍັງ? ເພື່ອບາດຮອດມື້ສຸດ ເອົາໄປໄກເລີຍ. ໂອ້ໂທ້ ຂໍອະໄພພີ່ນ້ອງເອີຍ. ພຸ້ນ ເອົາໄວ້ເຮືອນລູກໄປມັນພຸ້ນ ໄປທາງພຸ້ນ. ບໍ່ ເຂົາບອກວ່າອີງມາຢູ່ມັນແລງ ຂຶ້ນ. ແໝ. ແຕ່ບໍ່ໄດ້ ເອົາໄມ້ມັນໄວ້. 4-5 ມື້ເຂົາແປງ. ເຕັມເດືອນໜຶ່ງເຂົາກໍມາແປງ ແລ້ວກໍມາເທພື້ນມັນນະ. ວ່າງໆກໍພາກັນໄມ້ໄດ້ ໄອ້ນຸ່ນເດີ ມອບໃຫ້ເຮືອນໃຜເຮືອນມັນແລ້ວໄດ໋ບາດນີ້ນະ. ແນ່ ໄອ້ຄູນກໍງາມແລ້ວ. ສຸດຍອດ ສຸດຍອດພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງເນາະ ດຽວກະຈ່າງແຈ້ງທຸກສິ່ງທຸກຢ່າງລະພີ່ນ້ອງເອີຍເນາະ. ໂອ້ ອະນາໄມງາມຂະໜາດເລີຍພີ່ນ້ອງເອີຍ ໜ້າຢູ່ຂະໜາດ. ໂອ້ຍ ຂອບໃຈອ້າຍເຟືອງ ອ້າຍເຟືອງຄືຕົວທີ່ມາປ່ຽນທຸກຢ່າງເລີຍ. ອ້າຍຄູນກະເກັ່ງ ເກັ່ງ ມີເຮືອນງາມກະສ້າງອະນາໄມແລ້ວເດ້ ເຫັນບໍ່ພຸ້ນ. ເຮືອນງາມແລ້ວ ອະນາໄມກະງາມຂຶ້ນຕື່ມ. ເນາະ ພີ່ນ້ອງເອີຍເນາະ. ດີໃຈເດີອ້າຍເຟືອງເດີ ຂອບໃຈທີ່ອ້າຍມາເປັນສ່ວນໜຶ່ງທີ່ມາຊ່ວຍນ້ອງພັດທະນາ ທີ່ສຳຄັນເລີຍເດີ. ສູ້ຕໍ່ໄປນຳກັນ ປີໜ້າມັນໄດ້ເຮືອນອ້າຍເນາະ. ນີ້ ຄືລົດຈົກເລີຍເນາະ ກຸດກາດ ກຸດກາດເລີຍ. ດຽວນີ້ ໂອ້ ຄົນເຮັດແທ້ທຳຈິງ. ຈີມອບນັ້ນເດີ ເປັນມືຂວາຂອງນ້ອງເລີຍເດີ. ເປັນມືຂວາຂອງນ້ອງເລີຍ ເປັນຜູ້ທີ່ວ່າດູແລ ເປັນມືຂວາເລີຍນະພີ່ນ້ອງ ເປັນມືປືນເລີຍນະ. ມອບໃຫ້ເປັນມືປືນເລີຍພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ດີໃຈ ດີໃຈ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.